ນົກບໍ່ລົງເວີຍ. ນີ້ ບໍ່ລົງຫຍັງ ນີ້ ຖືກເສີຍ ວ່າແຫຼະ. ໄດ້ແຕ້ມໜຶ່ງກໍຍັງເອົາ ນີ້ ຂຽນຕ້ອງແຕ່ງຢູ່ພີ່ນ້ອງ. ຂໍອະນຸຍາດໄປເກັບກ່ອນເດີ. ຍັງເຫຼືອບໍ່? ນີ້ ໂອ້ ລຽບຮ້ອຍ. Yes, yes, very good, very good, very good. ຄັກຫຼາຍພີ່ນ້ອງ ໝານແລ້ວ ແຕ້ມແລກແຮງໝານອອກມາແລ້ວເດີ. ໝານເສີຍເນາະ ນີ້ ໝານເສີຍ. ເບິ່ງໄປ ເບິ່ງໄປ ຢູ່ໃນນີ້ກະຫຼັງໜຶ່ງ. ລຽບຮ້ອຍພີ່ນ້ອງ ຄິດວ່າບໍ່ຖືກ. ອູ້ ພີ່ນ້ອງ ລຽບຮ້ອຍ. ແຕ້ມທີສອງ ແຕ້ມສອງ ຢາມກັບລອງ ດັກນົກລອງພີ່ນ້ອງ ດັກລອງນົກນີ້. ທັກທາຍສະບາຍດີຕອນບ່າຍໆ ພີ່ນ້ອງ. ບ່າວຈັນຈະພາພີ່ພານ້ອງມາເບິ່ງລອງດັກນົກນ້ອຍໃສ່ເປົ້າໄວ້ມື້ເຊົ້ານີ້ ເກົ້າຫຼັງພີ່ນ້ອງເອີຍ. ກະຊ່ວງນີ້ກະຫາກິນນົກນ້ອຍໄປກ່ອນພີ່ນ້ອງ. ເອົາຄລິບນີ້ລະມາລົງໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນະ ຈັກຈະໝານບໍ່ໝານບໍ່ ຈະໄດ້ບໍ່ໂຕໜຶ່ງສອງໂຕ ພໍໄດ້ປີ້ງກັນນະພີ່ນ້ອງເນາະ. ຕອນເຊົ້າກໍບໍ່ໄດ້ຖ່າຍບອກ ມີແຕ່ມາໃສ່ປະໄວ້ ກໍເພາະວ່າບ່າວຈັນໃສ່ຢູ່ໃກ້ບ້ານນີ້ນະພີ່ນ້ອງ ນີ້ ໃກ້ໆນີ້ ເພາະວ່າເຮົາໄດ້ໂຕໜຶ່ງສອງໂຕກໍຍັງດີຫັ້ນນະພີ່ນ້ອງ ຍັງໄຄກວ່າໄປໄກຫັ້ນນະ. ໄດ້ໂຕໜຶ່ງກໍເອົາ ໄດ້ສອງໂຕກໍເອົາ. ໄປ ພາພີ່ນ້ອງໄປເບິ່ງນຳກັນເລີຍ ວ່າຊິໝານບໍ່ ຫຼືບໍ່ໝານ ກໍລຸ້ນນຳກັນພີ່ນ້ອງເນາະ. ເຮົາກໍບໍ່ຫາກິນນະ. ບ່າວຈັນກໍໃສ່ຢູ່ແຖວນີ້ປະມານສີ່ຫ້າເທື່ອຮອດແລ້ວບໍ່ພີ່ນ້ອງນີ້. ແຕ່ກີ້ນີ້ນົກຖືກຫຼາຍ ດຽວນີ້ນະງົວຄວາຍເຂົາມາບຸແລ້ວກໍເປັນແປນໝົດແລ້ວ ບໍ່ແມ່ນນີ້ ຖືກຫຼາຍໄດ໋ ແຕ່ກີ້ກໍພໍໄດ້ກິນຢູ່ເທື່ອໃດກໍ. ພາພີ່ນ້ອງເບິ່ງຫຼັງແລກບ່ອນນີ້ເບິ່ງດູ ໃສ່ຢູ່ນີ້. ໂອ້ ຍັງຢູ່ໄວ້ພີ່ນ້ອງເອີຍ ນີ້ເຫຍື່ອກໍຍັງມີ ແຕ່ວ່າມັນຕາຍແລ້ວເຫຍື່ອນະ. ໄປເບິ່ງຫຼັງຕໍ່ໄປພີ່ນ້ອງ ເບິ່ງຫຼັງທີສອງ. ຫຼັງທີໜຶ່ງບໍ່ລັ່ນຊ້ຳພີ່ນ້ອງເອີຍ ຢູ່ຊື່ໆ. ຫຼັງນີ້ກໍລັ່ນບໍ່ ໃສ່ໄວ້ສາມຫຼັງນະ ບ່ອນປ່າຫຍ້າຝຣັ່ງນີ້ນະ. ໂອ້ຍ ບໍ່ລັ່ນ ອັນນີ້ກໍຄືກັນນີ້ ບໍ່ລັ່ນເດ້. ສ່ວນຫຼາຍມັນຈະເປັນອັນນ່າ ດ້ວງເຮົາມັນບໍ່ຕີງນະ ແມງຈີຊອນມັນຕາຍບໍ່ຈັກພີ່ນ້ອງ. ຫຼັງນີ້ເດີ ນີ້ຫຼັງນີ້ກໍບໍ່ລັ່ນ. ເອີຍ ນີ້ນົກນີ້ກຳລັງຈິບໆຢູ່. ເບິ່ງເຫຍື່ອກ່ອນພີ່ນ້ອງ ເຫຍື່ອກໍຍັງມີໄວ້ດີໆໄດ໋ພີ່ນ້ອງເອີຍ ແຕ່ວ່າມັນບໍ່ກິນຊື່ໆ ຈິບໆໆໆຢູ່. ພາພີ່ນ້ອງໄປເບິ່ງຫຼັງທີສີ່ ຫຼັງສີ່ຢູ່ບ່ອນນີ້ລະ. ລັ່ນບໍ່? ຕິດບໍ່? ໂອ້ຍ ຍັງບໍ່ຕິດພີ່ນ້ອງ ຍັງອ້າປາກງັງຢູ່ ຍັງບໍ່ຕິດພີ່ນ້ອງ. ກໍປະມື້ແລງພຸ້ນແຫຼະ ເຫັນບໍ່ ນີ້ໆໆ ເນາະ ນົກກຳລັງລົງດິນນະ ຈິບໆຢູ່. ໄປເບິ່ງຫຼັງ ສີ່ຫຼັງແລ້ວ ເບິ່ງມາບໍ່ລັ່ນນະ ເບິ່ງຫຼັງທີຫ້າເບິ່ງດູ. ໂອ້ ເບິ່ງໃຫ້ແປນໝົດພີ່ນ້ອງເອີຍ ງົວຄວາຍບໍ່ ຫຍັງບຸກໍບໍ່ຈັກ. ຫຼັງຫ້າ ໂອ້ ຫຼັງຫ້າກໍໄດ້ ເບິ່ງດູ. ໂອ້ ຫຼັງຫ້າກໍຍັງບໍ່ລັ່ນພີ່ນ້ອງເອີຍ ນີ້. ໂອ້ ນົກມັນໄປທາງໃດນໍ ຄືບໍ່ລົງກິນເຫຍື່ອລະພີ່ນ້ອງ. ຍັງເຫຼືອສີ່ຫຼັງສຸດທ້າຍ. ໂອ້ຍ ບໍ່ໝານແລ້ວພີ່ນ້ອງ ນີ້ນົກນະ ກຳລັງຈິບໆໆໆຢູ່ ນົກບໍ່ລົງເວີຍ ນີ້ ບໍ່ລົງຫຍັງ ນີ້ ຖືກເສີຍ ວ່າແຫຼະ. ໄດ້ແຕ້ມໜຶ່ງກໍຍັງເອົາ ນີ້ ຂຽນຕ້ອງແຕ່ງຢູ່ພີ່ນ້ອງ. ຂໍອະນຸຍາດໄປເກັບກ່ອນເດີ. ຍັງເຫຼືອບໍ່? ວ ຫຼັງນີ້ລັນພີ່ນ້ອງເອີຍ. ອຸ້ຍ ເປັນຈັ່ງໃດວະ ຫຼັງນີ້ບໍ່ຕິດ. ເສຍດາຍແທ້ວະ. ຍັງເຫຼືອສອງຫຼັງສຸດທ້າຍແລ້ວ ສອງຫຼັງສຸດທ້າຍແລ້ວ. ຕື່ມອີກໂຕໜຶ່ງເດີ ສອງຫຼັງນະ. ຄ່ອຍໝານໆເດີ ບໍ່ຂໍຫຼາຍແລ້ວ. ຕົກບໍ່? ໂອ້ ວ້າວ ຫຼັງນີ້ລັນຢູ່ພີ່ນ້ອງເອີຍ. ລັນບໍ່ຖືກຫວາ. ວ້າຍ ນັ້ນ ລັນບໍ່ຖືກຫຼັງນີ້. ສອງຫຼັງລັນເປົ່າພີ່ນ້ອງ. ເບິ່ງຫຼັງສຸດທ້າຍລະ. ໂອ້ຍ ລັນຟຣີສອງຫຼັງ ເສຍດາຍເນາະ. ໂອ້ ຫຼັງນີ້ກໍບໍ່ລັນວະ. ອ້າວ ຫຼັງນີ້ກໍລັນ. ໂອ້ ກັບຈົນປີ້ນ ນັ້ນ. ສະບາຍດີ ຍາມຫ້ຽວຕອນສວາຍ. ໝົດແລ້ວພີ່ນ້ອງ ກັບລອງເຮົານະ ໄດ້ແຕ່ໜຶ່ງແຕ້ມ. ລັນສອງສາມຫຼັງ. ໂອ້ ລັນບໍ່ຕິດພີ່ນ້ອງ. ຢູ່ເຈນັ້ນກໍລັນສອງຫຼັງ ແລ້ວກໍຢູ່ນີ້ລັນຫຼັງໜຶ່ງ ລັນສາມຫຼັງ ກໍສະແດງວ່າໄດ້ແຕ່ ນີ້ ພໍໄດ້ປີ້ງຢູ່ ພໍໄດ້ປີ້ງພີ່ນ້ອງເອີຍ. ນີ້ກໍບໍ່ໃຫຍ່ບໍ່ນ້ອຍດອກ ນົກນ້ອຍ ຍັງວ່າຫາກິນນົກນ້ອຍ. ຊ່ວງນີ້ກໍເອົານົກນ້ອຍກ່ອນເນາະພີ່ນ້ອງເນາະ. ກໍໝານໆຢູ່ພີ່ນ້ອງນີ້ ປະມານນີ້ແຫຼະພີ່ນ້ອງ ໜຶ່ງຕົວໜຶ່ງແຕ້ມ ຈັດໄປພີ່ນ້ອງເອີຍ. ກໍມື້ແລງຈຶ່ງຈະພາພີ່ນ້ອງມາຢາມອີກ. ຕອນນີ້ກໍປະນີ້ກ່ອນພີ່ນ້ອງເອີຍເນາະ. ພໍ້ກັນມື້ແລງ ວ່າຈະໝານອີກໜຶ່ງຕົວໜຶ່ງແຕ້ມບໍ່ ຈັ່ງຄ່ອຍມາລຸ້ນນຳກັນ. ສະບາຍດີຍາມແລງພີ່ນ້ອງ. ດຽວນີ້ປະມານ 4 ໂມງປາຍ ຈະຮອດ 5 ໂມງຍັງ ບ່າວຈັນຈະພາພີ່ນ້ອງມາຢາມລອງດັກນົກເດີ. ມື້ເຊົ້າໄດ້ໜຶ່ງຕົວ ແລ້ວກໍຕອນແລງຈະໄດ້ຈັກຕົວກໍບໍ່ຮູ້ ຫຼືບໍ່ໄດ້ກໍບໍ່ຮູ້ ກໍໄປເບິ່ງນຳບ່າວຈັນເນາະ. ຕອນນີ້ກໍຕາເວັນກໍກຳລັງຈະຄ່ອຍຄ່ຳຄ່ອຍແລງແລ້ວພີ່ນ້ອງ. ໄປເບິ່ງນຳກັນ. ຂໍອະນຸຍາດເກັບກ່ອນ ຫຼັງນີ້ບໍ່ຖືກເດີ. ບ່າວຈັນຈະຖ່າຍແຕ່ໂຕໃດມັນຖືກເລີຍຈຶ່ງຈະຖ່າຍໃຫ້ພີ່ນ້ອງເບິ່ງ, ໂຕໃດບໍ່ຖືກກໍຊິບໍ່ໄດ້ຖ່າຍເນາະພີ່ນ້ອງເນາະ. ນີ້ ອັນນີ້ບໍ່ຖືກເນາະ ເກັບກ່ອນນີ້ ຫຼັງນີ້. ຫຼັງທີສອງກໍບໍ່ຖືກ ຢູ່ຄືເກົ່າ. ຕອນເຊົ້າກໍບໍ່ຖືກ ຕອນແລງກໍບໍ່ຖືກ. ຫຼັງທີສາມກໍບໍ່ຖືກ ຢູ່ຄືເກົ່າ. ເອີຍ ນົກບໍ່ລົງເນາະພີ່ນ້ອງ. ມັນລະ ແຕ່ວ່າເຫຍື່ອກໍເຮົາບໍ່ໄດ້ປ່ຽນເນາະ ເຫຍື່ອເກົ່າແດ່ເນາະ ມັນຕາຍເນາະ. ຄັນມັນຕິ່ງມາຢູ່ ປຶບ ເອີຍ ລຽບຮ້ອຍ. ຫຼັງສີ່ກໍບໍ່ລັນ ຢູ່ຄືເກົ່ານີ້ ຢູ່ຄືເກົ່າເດີ ເກັບກ່ອນ. ຫຼັງທີຫ້າກໍມິດຈີລີ. ຫຼັງທີຫ້າ ໂອ້ຍ ເຫຍື່ອຍັງ. ຫຼັງທີຫົກກໍມິດຈີລີ. ໂອ້ຍ ຕາຍລະ. ໄປເບິ່ງຫຼັງທີເຈັດກັນ. ໂອ້ ຫຼັງນີ້ ໂອ້ ລຽບຮ້ອຍ. Yes, yes, very good, very good, very good. ຄັກຫຼາຍພີ່ນ້ອງ ໝານແລ້ວ ແຕ້ມແລກແຮງໝານມາແລ້ວເດີ. ໝານເຊີຍເນາະ ນີ້ ໝານເຊີຍເນາະ. ໝານເຊີຍ ນີ້ ມາແລ້ວ. ແນວນົກນ້ອຍ ຮູ້ເຮັດຮັງນອນ ຫາກິນນົກນ້ອຍ ຫາກິນນົກນ້ອຍພີ່ນ້ອງ. ນີ້ ແຕ້ມແລກແຮງໝານມາແລ້ວ. ໄປຕໍ່ ຍັງຈະໝານອີກໜຶ່ງຕົວບໍ່? ເບິ່ງໄປ ເບິ່ງໄປ ຢູ່ໃນນີ້ກໍຫຼັງໜຶ່ງ. ລຽບຮ້ອຍພີ່ນ້ອງ ຄິດວ່າບໍ່ຖືກ. ອູ້ ລຽບຮ້ອຍ. ແຕ້ມທີສອງ ແຕ້ມສອງ ຢາມກັບລອງ ດັກນົກລອງພີ່ນ້ອງ ດັກລອງນົກນີ້. ໂອເຄ ສຸດຍອດເດີນີ້ ສອງແຕ້ມແລງນີ້ນະ. ໂອ້ ໝານ ໝານ. ເອົາ ໄປ ຍັງເຫຼືອກັບສອງຫຼັງສຸດທ້າຍ ພີ່ນ້ອງເອີຍ. ງາມ ເຈັດຫຼັງລະ ແປດຫຼັງລະ ພີ່ນ້ອງ. ໃສ່ 10 ຫຼັງ. ໂອ້ຍ ຫຼັງນີ້ບໍ່ລັນ ຢູ່ຊື່ໆ ບໍ່ລັນຊ້ຳ. ມື້ເຊົ້ານະລັນບ່ອນນີ້ກໍໄດ້. ອູ້ ລັນຢູ່ ແຕ່ວ່າແມງນີ້ມາກິນນີ້ ແມງກະປອມ. ໂອ້ ບໍ່ເອົາແບບນີ້ນະ. ຍັງເຫຼືອຫຼັງດຽວສຸດທ້າຍ ໝົດລະ ເກັບຫຼັງນີ້ແລ້ວກໍໝົດ ພີ່ນ້ອງ. ກໍໜ້າຈະປະມານສອງໂຕນີ້ແຫຼະ ພີ່ນ້ອງ ສອງໂຕກໍໄດ້ປີ້ງແລ້ວ ພີ່ນ້ອງ ໄດ້ປີ້ງແລ້ວ ກໍຊົມເຊີຍ ໄດ້ປີ້ງນຳເລີຍເດີ. ນີ້ຫຼັງນີ້ບໍ່ລັນ ນີ້ເຫັນບໍ່ ຢູ່ກ້ອງນີ້ເຫັນບໍ່ລັນ ພີ່ນ້ອງ. ເອົາໝົດ ຖືວ່າໄປສະຫຼຸບຜົນງານ. ບ່າວຈັນກໍສະຫຼຸບຜົນງານໄດ້ແນ່ ການຢາມກັບຂອງເຮົາ ໃສ່ກັບໄວ້ 10 ຫຼັງ ຕອນເຊົ້າໜຶ່ງຕົວ ຕົວນີ້ລະນີ້ ໜຶ່ງຕົວນີ້ ຕົວນີ້ ຕອນແລງສອງຕົວ ພີ່ນ້ອງ ນີ້ ກັບ ບໍ່ແມ່ນເນາະ ອັນນີ້ນະ ຄືເອີ້ນວ່າລອງເນາະ ລອງດັກນົກນ້ອຍນະ ຫາກິນນົກນ້ອຍ ດັກນົກນ້ອຍ ຕາມໃກ້ບ້ານແຄມເຮືອນ ກໍພໍສ່ຳນີ້ແຫຼະ ພໍໄດ້ປີ້ງຢູ່ ພໍໄດ້ສາມໂຕ ພີ່ນ້ອງ. ສາມໂຕກໍປະມານນີ້ແຫຼະ ພີ່ນ້ອງ. ເອົາ ຂໍຂອບໃຈເດີ ເຂົ້າມາຕິດຕາມຮັບຊົມ. ບ່າວຈັນກໍອຳລາພາຈາກໄປກ່ອນ ພີ່ນ້ອງເອີຍ ພໍ້ກັນໃນຄລິບຕໍ່ໄປເນາະ. ຊ່ວງນີ້ກໍເປັນຄລິບດັກນົກນ້ອຍກັນເດີ ຫາຢູ່ຫາກິນຕາມນົກນ້ອຍ ຕາມປ່າຕາມດົງນີ້ແຫຼະ ພີ່ນ້ອງເອີຍ. ໄປ ກັບເຮືອນກ່ອນ ພີ່ນ້ອງ ບາຍບາຍ. ເບິ່ງແລ້ວກໍຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວຈັນເດີ.